ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານທ່ານໝໍຢູ່ໜ່ວຍງານສຸກເສີນນະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນເຮົາກໍໃຫ້ກົດ double click ຫຼືກົດ Enter ລົງໄປ. ເມື່ອໜ້າ login ຂຶ້ນມາ ໃຫ້ເຮົາເລືອກນະ ຊື່ user ຂອງເຮົານະ. ທ່ານໝໍກໍຈະມີຫຼາຍທ່ານນະ, ສະນັ້ນໃຫ້ເຮົາເລືອກຊື່ user ຂອງເຮົາ. ຈາກນັ້ນນະ ກໍມາປ້ອນລະຫັດຜ່ານນະໃສ່ ແລ້ວກໍກົດປຸ່ມໂອເຄ. ເມື່ອ login ເຂົ້າມາແລ້ວນະ, ນີ້ຈະເປັນລາຍການຄົນເຈັບທີ່ພະຍາບານໄດ້ສົ່ງຂໍ້ມູນ ຢືນຢັນຂໍ້ມູນມານະ. ສະນັ້ນທ່ານໝໍນະ ຈະມີການເອົາສະແກນບາໂຄດມາສະແກນລາຍຊື່. ເມື່ອສະແກນໄດ້ລາຍຊື່ຄົນເຈັບນະ, ທ່ານໝໍກໍສາມາດກົດເມົາສ໌ໃສ່ ແລ້ວກໍກົດປຸ່ມແກ້ໄຂ ຫຼື double click ໄປ ກໍຈະເຂົ້າໄປໃນໜ້າຕ່າງຂໍ້ມູນຂອງຄົນເຈັບນະ. ສະນັ້ນ ມາເຖິງຂໍ້ນີ້ນະ, ທ່ານໝໍກໍຈະເບິ່ງຂໍ້ມູນຂອງຄົນເຈັບນະ ວ່າເປັນຫຍັງຢູ່ນີ້ນະ. ແລ້ວກໍຕໍ່ມາຄືຂໍ້ມູນທົ່ວໄປນະ, ຂໍ້ມູນທົ່ວໄປຂອງຄົນເຈັບ. ທ່ານໝໍກໍຈະມີແຕ່ເບິ່ງນະ, ມີແຕ່ເບິ່ງ ເພາະວ່າພະຍາບານໄດ້ເອົາມາ ໄດ້ຂຽນບັນທຶກເຂົ້າມາແລ້ວນະ. ແລ້ວກໍຖ້າທ່ານໝໍຢາກຈະເບິ່ງປະຫວັດຂອງຄົນເຈັບວ່າເປັນແນວໃດແນວໃດນະ, ກໍຈະມີປະຫວັດທີ່ຜ່ານມາຢູ່ນີ້ນະ. ແລ້ວກໍ ຖ້າຄົນເຈັບທີ່ເຄີຍມາແລ້ວກໍຈະເປັນລາຍການຢູ່ໃນນີ້, ທ່ານໝໍກໍກົດເມົາສ໌ເຂົ້າໄປເບິ່ງນະ. ແລະຕໍ່ມາຄືລາຍການຂອງປະຫວັດພະຍາດປັດຈຸບັນເນາະ, ທ່ານໝໍຕ້ອງໄດ້ຖາມຄົນເຈັບ, ຖ້າວ່າຄົນເຈັບທີ່ສາມາດຕອບໄດ້ນະ, ທ່ານໝໍກໍຖາມແລ້ວກໍຂຽນໃສ່ຢູ່ໃນນີ້ເນາະ, ກໍຄືສາເຫດທີ່ມາໂຮງໝໍເປັນຫຍັງ, ນັ້ນກໍຄືເຈັບທ້ອງ ເຈັບທ້ອງ. ແລ້ວກໍຕໍ່ມາຄືອາການປະຫວັດການແພ້ຢາເນາະ, ປະຫວັດການແພ້ຢາຕົວນີ້ ທ່ານໝໍກໍຖາມວ່າເຈົ້າແພ້ຢາຫຍັງເນາະ, ຖ້າວ່າບໍ່ມີກໍບໍ່ຂຽນ, ຖ້າມີກໍຂຽນໃສ່ຢູ່ໃນນີ້ເນາະ. ແລ້ວກໍອາການແພ້ຢາເປັນແນວໃດນະ, ຕົວນີ້ທ່ານໝໍສາມາດເລືອກແລ້ວກໍປ້ອນຢູ່ໃນນີ້ໄດ້ເນາະ. ຢາທີ່ແພ້ແມ່ນຫຍັງ ແລ້ວກໍລາຍລະອຽດນະ. ຫຼັງຈາກນັ້ນທ່ານໝໍກໍກົດບັນທຶກ ແລະ ປິດຢູ່ນີ້ເນາະ. ແລະເມື່ອທ່ານໝໍບັນທຶກຂໍ້ມູນແລ້ວນະ, ໃຫ້ທ່ານໝໍກົດປຸ່ມບັນທຶກນີ້ ແລ້ວກໍໄປຂໍ້ມູນ ໄປລາຍການຕໍ່ໄປນະ, ກໍຄືອາການທີ່ສະແດງອອກ. ອາການທີ່ສະແດງອອກປັດຈຸບັນນີ້ເປັນແນວໃດນະ, ກໍຄືເຈັບທ້ອງຮຸນແຮງນະ. ແລ້ວກໍເອົາສ່ຳນີ້ກ່ອນເນາະ. ແລ້ວກໍຕໍ່ມາຄືການເອົາອາການຊີວິດເນາະ. ການເອົາອາການຊີວິດນີ້ ທ່ານໝໍກໍສາມາດກວດເອົາຄືນໃໝ່ກໍໄດ້ເນາະ, ມີແຕ່ເບິ່ງຜົນຢູ່ນີ້ເນາະ. ແລ້ວກໍ ແລະ ລາຍການຕໍ່ມາເນາະ ແມ່ນລາຍການກວດກາຂັ້ນຕົ້ນເນາະ. ການກວດກາຂັ້ນຕົ້ນນີ້ເນາະ ໃຫ້ທ່ານໝໍໃສ່ເວລາ ແລ້ວກໍເລືອກຊື່ທ່ານໝໍຜູ້ທີ່ກວດນະ, ກໍຈະມີທ່ານໝໍຫຼາຍທ່ານນະ, ແລ້ວກໍໃຫ້ເລືອກຊື່ຂອງທ່ານເອງນະ, ຂອງທ່ານໝໍເອງ. ສະນັ້ນ ແລ້ວກໍໂຕຕໍ່ມານະ ແມ່ນການຕອບສະໜອງຂອງຕານະ, ໃຫ້ທ່ານໝໍເລືອກຄະແນນໃສ່ນະ. ແລ້ວກໍໂຕຕໍ່ມາກໍໃຫ້ທ່ານໝໍເລືອກນະ, ກໍໃຫ້ເລືອກຕາມທີ່ທ່ານໝໍກວດນະ, ແລ້ວກໍຄະແນນມັນຈະຂຶ້ນຢູ່ສຸດທ້າຍນີ້ນະ, ແລ້ວກໍມັນຈະລວມໃຫ້ແລ້ວນະ. ແລ້ວກໍໂຕຢູ່ລຸ່ມນີ້ກໍຄືທ່ານໝໍໄດ້ເລືອກນະ, ກໍຄືໃຫ້ເລືອກຕາມປຸ່ມເຊັກບັອກນີ້ນະ, ສາມາດເລືອກໄດ້ຫຼາຍໂຕນະຢູ່ລຸ່ມນີ້. ເອົາແບບນີ້ນະ. ຫຼັງຈາກທີ່ທ່ານໝໍເລືອກໄດ້ແລ້ວນະ, ກໍໃຫ້ທ່ານໝໍກົດປຸ່ມບັນທຶກ. ແລ້ວກໍລາຍການຕໍ່ມາແມ່ນລາຍການການກວດຮ່າງກາຍທົ່ວໄປເນາະ. ກວດຮ່າງກາຍທົ່ວໄປນີ້ນະ, ກໍໃຫ້ກົດໃສ່ປຸ່ມຕື່ມນີ້. ແລ້ວກໍທ່ານໝໍກໍຈະເບິ່ງວ່າມັນຈະມີລາຍການຢູ່ແບບນີ້ນະ. ດຽວນີ້ຊິເຮັດປ້ອນຂໍ້ມູນເປັນຕົວຢ່າງກ່ອນເນາະ, ກໍຄືໃບໜ້ານະເປັນແນວໃດ. ດຽວນີ້ເຮົາຈະມີເປັນຜົນການກວດ, ຜົນການກວດນະ, ເຮົາຈະມີການກວດເປັນປົກກະຕິ ແລະ ບໍ່ປົກກະຕິນະ. ຄືໃບໜ້າຖ້າວ່າເຈັບທ້ອງຫຼາຍນະ, ໃບໜ້າກໍອາດຈະ ໜ້າຈະເປັນສີເຫຼືອງນະ ເພາະວ່າເຈັບແຮງຫຼາຍເນາະ ແລ້ວກໍຄໍກໍປົກກະຕິດີນະ. ເມື່ອທ່ານໝໍເຮັດໄດ້ແລ້ວນະ ກໍໃຫ້ທ່ານໝໍກົດປຸ່ມເຊັນຊື່ ແລະ ປິດນະ ແລ້ວກໍຈະໄດ້ມາເປັນລາຍການຢູ່ນີ້ນະ. ທ່ານໝໍກໍຈະເບິ່ງຢູ່ນີ້ນະ. ເມື່ອທ່ານໝໍເບິ່ງລາຍການນີ້ແລ້ວນະ ທ່ານໝໍກໍມາລາຍການຕໍ່ໄປນະ. ລາຍການຕໍ່ໄປແມ່ນການບົ່ງມະຕິນະ. ການບົ່ງມະຕິ ເຮົາຈະບົ່ງມະຕິໃນເບື້ອງຕົ້ນນະ ສັ່ງຢາ ຫຼື ສັ່ງໃບກວດວິເຄາະຊ່ອງໄຟຟ້ານະ ທ່ານໝໍກໍຕ້ອງໄດ້ບົ່ງມະຕິກ່ອນ. ຖ້າບໍ່ສະນັ້ນນະ ກໍຈະບໍ່ສາມາດເຮັດໃບສັ່ງກວດໄດ້ນະ. ທ່ານໝໍສາມາດປ້ອນໄດ້ເລີຍນະ. ປ້ອນແລ້ວມັນກໍຈະອອກມາຄືເຈັບທ້ອງນະ ປະມານນີ້ນະ. ແລ້ວກໍໃຫ້ກົດປຸ່ມບັນທຶກອີກເທື່ອໜຶ່ງນະ. ແລ້ວກໍຕໍ່ມາຄືການສັ່ງກວດວິເຄາະນະ. ການສັ່ງກວດວິເຄາະຄືໃບສັ່ງກວດວິເຄາະ ແລ້ວກໍຜົນຂອງການກວດວິເຄາະຢູ່ທາງນີ້ນະ ແລ້ວກໍໃບສັ່ງກວດລັງສີ ຫຼື ຊ່ອງໄຟຟ້ານະ ກໍໃສ່ນີ້ ແລ້ວກໍຜົນຂອງມັນກໍຈະອອກມາທາງນີ້ນະ. ສະນັ້ນ ເຮົາຈະທົດລອງເຮັດຕົວໜຶ່ງກ່ອນນະ ເພາະວ່າເຈັບທ້ອງ. ຫຼັງຈາກນັ້ນນະ ກໍໃຫ້ເລືອກເອກະສານ ວ່າຈະເລືອກລາຍການໃດເພື່ອຊິໄປສົ່ງກວດວິເຄາະນະ. CVC 18 ນະ ຕົວຢ່າງ ແລ້ວກໍຈະມີຢູ່ສາມປຸ່ມ ກໍຄືປຸ່ມສີຟ້າ ແລະ ສີເຫຼືອງ ແລະ ສີແດງນະ. ຖ້າວ່າເປັນສີເຫຼືອງກໍທຳມະດາ ກໍດ່ວນທຳມະດານະ. ແຕ່ຖ້າວ່າເປັນສີຂຽວເນີ້ຍ ກໍບໍ່ດ່ວນນະ ບໍ່ດ່ວນ. ແລ້ວກໍຖ້າວ່າເປັນສີແດງນະ ກໍຖືວ່າດ່ວນເລີຍນະ. ຕົວຢ່າງວ່າທ່ານໝໍຕ້ອງການຈະກວດເລືອດ ແລ້ວກໍເອົາກວດເລືອດກ່ອນນະ ເພາະວ່າດ່ວນຫຼາຍ. ແລ້ວກໍເມື່ອທ່ານໝໍກົດໄດ້ແລ້ວນະ ກໍຈະອອກມາເປັນລາຍການຢູ່ນີ້ນະ. ຫຼັງຈາກນັ້ນໃຫ້ທ່ານໝໍພິມນະ ກໍຄືຄົນເຈັບທີ່ໃຊ້ບັດປະກັນນະ. ຖ້າວ່າບໍ່ໃຊ້ກໍບໍ່ພິມກໍໄດ້ ຫຼືວ່າຈະພິມໃຫ້ ເພື່ອໃຫ້ຄົນເຈັບຮັບຮູ້ກໍໄດ້ນະ. ແລ້ວກໍ ຫຼືວ່າຄົນເຈັບທີ່ໃຊ້ບັດປະກັນນະ ຕ້ອງໄດ້ເອົາຕົວນີ້ໄປຢືນຢັນຢູ່ບັດປະກັນ ກໍໃຫ້ພິມຕົວນີ້ໃສ່ນະ. ແລ້ວກໍພິມໃບຕົວນີ້ນະ ໃບການສັ່ງກວດນີ້ ເພື່ອໃຫ້ຄົນເຈັບສາມາດໄປຢືນຢັນຢູ່ປະກັນສັງຄົມໄດ້ນະ. ຈາກນັ້ນເມື່ອທ່ານໝໍພິມແລ້ວນະ ໃຫ້ທ່ານໝໍກົດປຸ່ມເຊັນຊື່ ແລະ ປິດ ແລ້ວມັນກໍຈະອອກເປັນລາຍການຢູ່ນີ້ນະ. ກໍຈາກນັ້ນເມື່ອສັ່ງກວດແລ້ວນະ ໃຫ້ທ່ານໝໍກົດປຸ່ມເຊັນຊື່ ແລະ ປິດກ່ອນນະ ກໍຄືກົດປຸ່ມເຊັນຊື່ ແລ້ວກໍກົດປິດຢູ່ນີ້ກໍໄດ້ນະ. ແລະ ຕໍ່ມາເມື່ອຄົນເຈັບທີ່ໄປກວດວິເຄາະ ເມື່ອຜົນກວດວິເຄາະໄດ້ມາແລ້ວນະ ທ່ານໝໍກໍກົດໄປອີກເທື່ອໜຶ່ງນະ ແລ້ວກໍເຂົ້າມາທີ່ການຜົນຂອງວິເຄາະ ແລ້ວກໍຜົນກວດວິເຄາະນະ ມັນຈະອອກຢູ່ທາງນີ້ນະ. ຕໍ່ມາຄືຢາທີ່ໃຊ້ແລ້ວເນາະ ລາຍການຢາທີ່ໃຊ້ແລ້ວນີ້ກໍຄືຢາທີ່ທ່ານໝໍໃຊ້ໃນກໍລະນີປິ່ນປົວກ່ອນເນາະ ຢູ່ໃນພະແນກສຸກເສີນນະ. ສະນັ້ນທ່ານໝໍໄດ້ຕື່ມໃສ່ນະ ຄືເຮົາໃຊ້ຢາຫຍັງ ເຮົາກໍຕື່ມຕົວນັ້ນໃສ່ນະ. ເອົາສ່ຳນີ້ເນາະ ເອົາປະມານນີ້. ຫຼັງຈາກນັ້ນເນາະ ໃຫ້ທ່ານໝໍກົດປຸ່ມບັນທຶກອີກເທື່ອໜຶ່ງ. ແລ້ວຕໍ່ມາເນາະ ລາຍການຕໍ່ມາຄືການປິ່ນປົວ. ການປິ່ນປົວນີ້ ເມື່ອທ່ານໝໍປິ່ນປົວແລ້ວເນາະ ທ່ານໝໍກໍຈະມີຄຳອະທິບາຍວ່າຄົນເຈັບນີ້ເປັນຫຍັງ ເປັນຫຍັງເນາະ ກໍທ່ານໝໍໃຫ້ຂຽນໃສ່ເທິງນີ້ເນາະ. ແລະ ຕໍ່ມາຄືທ່ານໝໍຈະສັ່ງຢາໃຫ້ຄົນເຈັບໄປກິນນະ ສະນັ້ນໃຫ້ກົດໃສ່ເພີ່ມໃບສັ່ງຢາເນາະ ແລ້ວກໍເລືອກຕື່ມຢາໃສ່ເນາະ. ກໍຈະມີຫຼາຍນະ ລາຍການຢາ ໃຫ້ກົດໃສ່ Medicine ເນາະ Medicine ແລ້ວກໍຈະມີຫຼາຍໂຕເນາະ ເຮົາຈະເອົາເປັນຕົວຢ່າງເນາະ. ເມື່ອປ້ອນໄດ້ແລ້ວເນາະ ກໍຄືລະຫັດການນຳໃຊ້ຢາ. ລະຫັດການນຳໃຊ້ຢາຕົວນີ້ເນາະ ທ່ານໝໍສາມາດເລືອກຢູ່ນີ້ໄດ້ນະ ຄື ການແນະນຳໃຫ້ຄົນເຈັບກິນເນາະ. ເມື່ອທ່ານໝໍສັ່ງຢາໄດ້ແລ້ວເນາະ ກໍໃຫ້ທ່ານໝໍກົດປຸ່ມເຊັນຊື່ ແລະ ປິດ. ຈາກນັ້ນເນາະ ຈາກນັ້ນເມື່ອທ່ານໝໍສັ່ງຢາແລ້ວ ແລ້ວກະລາຍການຕໍ່ມາຄືຜົນການປິ່ນປົວນະ. ສະນັ້ນລາຍການຕໍ່ມານີ້ກໍຈະມີຢູ່ຫຼາຍລາຍການທີ່ຢູ່ໃນນີ້ ກໍຄືຕົວຢ່າງເນາະ ລາຍການທີ່ອອກຈາກໂຮງໝໍນະ. ຖ້າທ່ານໝໍເລືອກອອກຈາກໂຮງໝໍ ກໍຄືໃຫ້ເລືອກຢູ່ນີ້ນະ ກໍຄືສະຖານະພາບຕອນອອກໂຮງໝໍເປັນແນວໃດນະ ກໍຄືຊ່ວງປົກກະຕິ ຫຼື ນະ ຈະມີຫຼາຍໂຕຢູ່ໃນນີ້ນະ ຫຼືວ່າຟື້ນຟູໄດ້ສົມບູນນະ. ແລ້ວກໍປະເພດຂອງການອອກໂຮງໝໍນະ ຈະເອົາແບບນີ້ກໍໄດ້ນະ ແລ້ວກໍໃຫ້ກົດປຸ່ມສຳເລັດນະ. ແຕ່ຖ້າວ່າທ່ານໝໍ ກໍລະນີທີ່ທ່ານໝໍຈະສົ່ງຕໍ່ໄປພະແນກອື່ນນະ ກໍສາມາດສົ່ງໄດ້ນະ. ຕົວຢ່າງວ່າຍັງບໍ່ເຊົາເທື່ອ ກໍຊິສົ່ງໄປພະແນກອື່ນນະ ກໍສົ່ງຢູ່ນີ້ນະ ແລ້ວກໍເລືອກນະ ພະແນກ ແລ້ວກໍເລືອກໜ່ວຍງານ ແລະ ວັນທີສົ່ງນະ ວັນທີເດືອນປີສົ່ງ ແລ້ວກໍທ່ານໝໍນະ. ແລ້ວກໍລາຍການຕໍ່ມາແມ່ນລາຍການສົ່ງໄປໂຮງໝໍອື່ນນະ. ການສົ່ງໄປໂຮງໝໍອື່ນນີ້ ເຮົາໄດ້ເລືອກຊື່ໂຮງໝໍ ຫຼືວ່າສາມາດປ້ອນໄດ້ນະ ແລ້ວກໍເລືອກພະແນກນະ ກໍຈະມີຫຼາຍພະແນກສຳລັບໂຮງໝໍ ແລ້ວກໍມີໜ່ວຍງານນະ ໜ່ວຍງານທີ່ຈະສົ່ງໄປ ແລ້ວກໍວັນທີເດືອນປີທີ່ເຮົາສົ່ງຢູ່ນີ້ນະ ແລ້ວກໍເລືອກທ່ານໝໍນະ. ຈາກນັ້ນຕໍ່ມາຄືລາຍການ ມີຢູ່ຫຼາຍລາຍການນະ ກໍຄືຕາຍກ່ອນຊິເຂົ້າໂຮງໝໍກໍໄດ້ນະ. ຕາຍກ່ອນທີ່ຈະເຂົ້າໂຮງໝໍຄືສະຖານທີ່ຮັກສາຮ່າງກາຍ ແລ້ວກໍວັນທີ່ເສຍຊີວິດນະ ແລ້ວກໍເຫດຜົນແມ່ນຫຍັງນະ ທ່ານໝໍກໍປ້ອນໄປ. ແລ້ວກໍຄືລາຍການຕໍ່ມາແມ່ນລາຍການຕາຍຢູ່ໃນໂຮງໝໍນະ. ຕາຍຢູ່ໃນໂຮງໝໍ ທ່ານໝໍກໍເລືອກນະ ສະຖານທີ່ເກັບຮັກສາຮ່າງກາຍ ແລ້ວກໍວັນເດືອນເວລາທີ່ເສຍຊີວິດ ແລ້ວກໍຕໍ່ມາຄືສາເຫດເນາະ ອາການການເສຍຊີວິດເປັນແນວໃດນະ. ດຽວນີ້ເຮົາຊິເລືອກໃຫ້ເປັນອອກຈາກໂຮງໝໍເນາະ ເພາະວ່າຄົນເຈັບນີ້ໄດ້ປິ່ນປົວນະ ການປິ່ນປົວກໍຖືວ່າດີນະ. ສະນັ້ນໃຫ້ທ່ານໝໍກົດໃສ່ປຸ່ມສຳເລັດນະ ເພື່ອໃຫ້ຄົນເຈັບນີ້ອອກຈາກໂຮງໝໍໄປນະ. ເມື່ອທ່ານໝໍກົດສຳເລັດແລ້ວນະ ຂໍ້ມູນໂຕນີ້ກໍຈະຖືວ່າສົມບູນນະ ກໍຈະບໍ່ມີການແກ້ໄຂອີກນະ.